ກິນເຂົ້ານຳກັນທຸກຄົນ. ທອດປາເຄັມໄຂ່ ແລ້ວກະລວກຜັກຕົວນີ້ເດີ. ນີ້ປາເຄັມຂອງເຮົາ ໄຂ່ທຸກໂຕເລີຍ. ຄວາມແຊບ. ມັນກໍເກີນ. ເບິ່ງຕົວໜ້ອຍເດີ ຕົວໜ້ອຍກັບໄຂ່ ໄຂ່ມັນເຕັມເລີຍນີ້. ເວົ້າເລື່ອງປາເຄັມເດີທຸກຄົນ ຄັນບໍ່ໄຂ່ນີ້ບໍ່ຕ່າງຈາກປາແດກ. ຈຸດເດັ່ນຂອງປາເຄັມຕ້ອງໄຂ່.